ເວົ້າເລື່ອງແຜ່ນດິນໄຫວກໍຢ້ານພີ່ນ້ອງເອີຍ ແຕ່ມັນຜ່ານໄປແລ້ວເນາະ ເມື່ອວານ ກໍບໍ່ເຄີຍຮູ້ເຄີຍເຫັນຈັກເທື່ອ. ນີ້ຊິມາເລົ່າອັນນາທີທີ່ວ່າຕອນແຜ່ນດິນໄຫວເນາະ ຕົວເອງກໍກຳລັງຍ່າງໝູຢູ່ ເອົາໝູໃສ່ເຕົ້າສອງເຕົ້າ ເຕັມສອງເຕົ້າແລ້ວກໍມາ ກຳລັງຊິໄປກິນນ້ຳນີ້ພີ່ນ້ອງ ເທນ້ຳໃສ່ແກ້ວແລ້ວກໍກິນ ກໍເໝືອນມັນຍົກເຍັກຍົກເຍັກນະ ເອົ້າ ວ່າຊິເປັນວິນບໍ່ ຄິດວ່າຕົວເອງເປັນວິນບໍ່ ເອົ້າ ຕອນແລກກໍບໍ່ໄດ້ສັງເກດຫຍັງນີ້ ກໍເບິ່ງ ແຕ່ວ່າ ເອົ້າ ຄິດວ່າລາຍຕາເບິ່ງຈຶ່ກຈັກຈຶ່ກຈັກ ແຕ່ວ່າມັນກໍຍັງບໍ່ຮູ້ສຶກວ່າມັນແບບມັນຕີງແບບໃດດອກ ແຕ່ວ່າເຫັນຄິດວ່າເປັນນ້ຳຕາເຈົ້າຂອງ ມາແນມເບິ່ງອອກຂ້າງນອກ ເບິ່ງເຫັນເສົາໄຟຍົກເຢກຍົກເຢກຍົກເຢກຢູ່ ສາຍໄຟມັນບໍ່ແມ່ນແລ້ວເດ້ນີ້ ຖິ້ມໝູໄວ້ຢູ່ຫັ້ນແລ້ວ ບາດນີ້ນາທີນີ້ແລ່ນອອກເລີຍໂລດບາດນີ້ ອອກໄປນອກ ໄປຢືນເບິ່ງຢູ່ນອກ ໄປກ່ອນໝູ່ອີກຢູ່ຮ້ານ ຄົນທາງຮ້ານເຂົາກໍເປັນຄືກັນ ບໍ່ແມ່ນ ຄິດເອີ້ນຜູ້ນັ້ນເອີ້ນຜູ້ນີ້ອອກມາ ໄປຢືນອອກມາ ຢ້ານເສົາໄຟລົ້ມ ເພາະຮ້ານຢູ່ຮ້ານມັນພໍດີຕິດກັບຕູ້ໄຟເລີຍ ໝໍ້ແປງໄຟຕິດກັບຮ້ານເລີຍ ແລ້ວກໍມີສາຍໄຟຜ່າຫຼັງຮ້ານເລີຍນະ ມັນໂຍກແຮງພີ່ນ້ອງ ວ່າເຫັນຢູ່ໃນກ້ອງວົງຈອນປິດ ມາເຊັກທີຫຼັງຢູ່ກ້ອງວົງຈອນປິດຢູ່ຮ້ານ ຕົວເອງແລ່ນອອກກ່ອນໝູ່ ເຂົ້າມາບໍ່ຄິດວ່າ ສັກພັກໜຶ່ງປະມານ 2-3 ນາທີມັ້ງ ທີ່ແລ່ນອອກໄປແລ້ວກະເຂົ້າມາເບິ່ງ ຄິດພໍ້ ໂອ້ຍ ໝູເຈົ້າຂອງໄໝ້ຄັກ ຕອນນັ້ນໝູມັນກຳລັງນ້ຳມັນມັນຢົດລົງພໍດີເນາະ ແລ່ນເຂົ້າໄປເອົາເກັບໝູໄວ້ກ່ອນ ບໍ່ສຸກຊ້ຳ ເອົາອອກໄວ້ ປົບອອກໄປນອກພຸ້ນບາດນີ້ ໄປຢູ່ກາງເດີ່ນພຸ້ນແລ້ວບາດນີ້ ແຕ່ວ່າສັກພັກມັນກໍຫາຍໄປເນາະ ແຕ່ວ່າມັນເປັນນີ້ ມັນກໍຊິແມ່ນເປັນຕັ້ງນານແລ້ວ ເກືອບ 10 ນາທີພຸ້ນມັ້ງ ແຕ່ເຮົາບໍ່ໄດ້ສັງເກດ ແຕ່ຄົນອື່ນເຂົາຍັງບໍ່ຮູ້ສຶກ ເພາະວ່າເຂົາຈະຍ່າງເສີບລູກຄ້າ ເທົ່ານັ້ນລູກຄ້າມັນກໍຍັງສອງໂຕະ ຕອນລູກຄ້າຫຼາຍໆມັນຍັງບໍ່ໄດ້ເປັນ ລູກຄ້າເຕັມຮ້ານມັນຍັງບໍ່ໄດ້ເປັນ ຍັງລູກຄ້າເຫຼືອລູກຄ້າສອງໂຕະ ເຮົາຜູ້ຢືນນີ້ຕິ ຢືນເຮົາຊິສັງເກດງ່າຍເດ້ພີ່ນ້ອງເດີ ຄົນຢືນກັບຄົນຍ່າງບໍ່ຄືກັນເດ້ ຄົນຍ່າງນີ້ຊິ ແປວ່າຄວາມຮູ້ສຶກມັນຊິບໍ່ຄືກັນ ແຕ່ວ່າຄົນຢືນນີ້ມັນຊິ ເຮົາຢືນຢູ່ກັບບ່ອນ ເຮົາບໍ່ໄດ້ໄປໃສ ມັນຊິຍຶກຍັກ ຍຶກຍັກ ຍຶກຍັກ ມັນເປັນໃນຕາເຮົາ ແຕ່ວ່າເຮົາບໍ່ທັນໄດ້ເຫັນປາກົດການແນວໃດດອກ ພຸ້ນ ເຮົາໄປເບິ່ງຂ້າງນອກພຸ້ນ ສາຍໄຟພຸ້ນເຕັມ ເຕັມ ເຕັມ ໂອ້ ເກີດໄດ້ແຕ່ມາກຳລັງມາເຮັດຕົວນີ້ ຄວາມຮູ້ສຶກຕອນນີ້ ຊິຢູ່ໃສກໍບໍ່ເປັນຢູ່ ຢູ່ຮ້ານກໍມາຄິດໃນຫົວເຈົ້າຂອງວ່າມັນ ຖ້າຢູ່ຮ້ານຄືຢ້ານແຜ່ນດິນມັນຊິລົ້ມ ວັບ ລົງແບບນີ້ເລີຍ ແລ່ນໄປຢູ່ຫັ້ນ ຢູ່ກາງເດີ່ນກໍຄືຢ້ານຢູ່ເດີ່ນນັ້ນລົ້ມ ແລ່ນວົນ.